ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍ. ຍັງຢູ່ເຮືອນຄົວຄືເກົ່າແຫຼະພີ່ນ້ອງ. ແກງປາກະແລ້ວແລ້ວພີ່ນ້ອງເອີຍ, ຍັງແຕ່ໜຶ້ງເຂົ້າຍັງບໍ່ໄດ້ສຸກ, ລວກຜັກກະສຸກແລ້ວ. ນີ້ແກງປາແມ່ຕາກະສຸກແລ້ວ, ຕັກໃສ່ຖ້ວຍແລ້ວລຽບຮ້ອຍແລ້ວພີ່ນ້ອງ, ຕຽມຊິກິນແລ້ວນະ. ຫົວປາເປັນຕາແຊບບໍ່ພີ່ນ້ອງ? ຫົວປາ ຕອນປາກະເປັນຕາແຊບ ເປັນຕາແຊບນະພີ່ນ້ອງເນາະ. ຫອມພີ່ນ້ອງເອີຍ, ຕາແຊບຂະໜາດ ເຫັນບໍ່ພີ່ນ້ອງ? ແຊບແຮງເນາະ. ກະລວກຜັກແມ່ຕານຳນີ້, ລວກຜັກກະບໍ່ແມ່ນຜັກ ບໍ່ແມ່ນແມ່ຕາດອກເນາະ, ແມ່ນລວກຜັກເດີພີ່ນ້ອງ. ລວກກິນກັບແຈ່ວປາແດກນີ້. ແມ່ຕຳໃຫ້ແມ່ຕາກະ ເພິ່ນຕຳໃຫ້ແຕ່ດົນແລ້ວ, ແມ່ຕາກະຕັກມາກິນເທື່ອລະບ່ວງພີ່ນ້ອງ. ເຫັນບໍ່? ແຈ່ວປາແດກເພິ່ນຕຳໃສ່ຂ່ານະພີ່ນ້ອງ. ຕຳນີ້ກະກຸ້ມບັກຫຼາຍໆມື້ພຸ້ນເດ້ນີ້. ແມ່ຕາຕັກອອກມາຈ້ຳ. ໄດ້ຫຼາຍເດືອນແລ້ວໄດ໋ພີ່ນ້ອງ, ມັນຫາບໍ່ເສຍເນາະພີ່ນ້ອງເນາະ. ສີກະຍັງງາມຢູ່ພີ່ນ້ອງ, ເອົາໄວ້ໃນຕູ້ເຢັນບໍ່ ສີບໍ່ໄດ້ຕົກເດ້ພີ່ນ້ອງ. ເດືອນສອງເດືອນແລ້ວບໍ່ ແມ່ເພິ່ນຕຳໃຫ້ແມ່ຕາ ຕັ້ງແຕ່ກ່ອນອັນນ່າ ຕັ້ງແຕ່ເດືອນ 11 ເນາະ, ອັນນີ້ກະເດືອນໜຶ່ງແລ້ວ, ຕັ້ງແຕ່ຕົ້ນເດືອນ 11 ເດືອນ 10 ພຸ້ນແຫຼະພີ່ນ້ອງ ເພິ່ນຕຳໃຫ້. ນີ້ແມ່ຕາກະຊິເອົາເຂົ້າຕູ້ເຢັນໄວ້ຄືນພີ່ນ້ອງເອີຍ. ຕົວນີ້ກະຊິເອົາມາກິນ ຈ້ຳກັບເຂົ້າໜຽວຮ້ອນໆ ແຊບພີ່ນ້ອງຈ້າ. ແຊບ ໝາກເຈັບກະເພາະ ໝາກຢາກພີ່ນ້ອງເອີຍ. ຕັກໃສ່ຖ້ວຍນ້ອຍສ່ຳນີ້ກະພໍພີ່ນ້ອງ ເຫຼືອເຟືອລະເນາະພີ່ນ້ອງເນາະ. ບາດນີ້ແມ່ຕາກະຊິມາດາດຊີ້ນໃຫ້ແຟນ. ຊີ້ນໃຫ້ແຟນແມ່ຕາ ດາດໃຫ້ຕອນໜຶ່ງກິນກັບປັດເນາະພີ່ນ້ອງ. ເຂົ້າໜຽວໜ້ອຍໜຶ່ງ ເພິ່ນກະກິນນຳແມ່ຕາຫັ້ນແຫຼະພີ່ນ້ອງເອີຍ. ນີ້ຕັກຮຽບຮ້ອຍ ແມ່ຕາກະມາຕັ້ງໄວ້ນີ້ພີ່ນ້ອງເອີຍ. ໜຶ້ງເຂົ້າສຸກແລ້ວກະກິນບາດນີ້ພີ່ນ້ອງ. ດາດຊີ້ນໃຫ້ແຟນກ່ອນພີ່ນ້ອງຈ້າ. ເຂົ້າບໍ່ໄດ້ສຸກເທື່ອນີ້ ໜ້ອຍໜຶ່ງເນາະພີ່ນ້ອງເນາະ. ໂອ້ຍ ໂທດພີ່ນ້ອງເອີຍ. ຖ້າແປັບໜຶ່ງ. ສ່ວນແຟນແມ່ຕາເພິ່ນກະຊິກິນອັນນີ້ແຫຼະພີ່ນ້ອງ ນີ້ ກັບຊີ້ນດາດແລ້ວກະແລ້ວນີ້. ແມ່ຕາກະຊິຕຽມໃຫ້ແຟນ ເອົາໃສ່ຈານໃຫ້ເພິ່ນ. ມາແລ້ວເພິ່ນກະອຸ່ນເອົາຫັ້ນນະພີ່ນ້ອງ, ໄປອຸ່ນແລ້ວກະແລ້ວ. ເລີກວຽກມາກະຫິວແລ້ວພີ່ນ້ອງ ວ່າຊັ້ນ ທົດ ເພາະວ່າເພິ່ນວ່າໂຕເນາະ. ແມ່ຕາກະໃສ່ຈານໃຫ້ເພິ່ນ ຕຽມໄວ້ໃຫ້ລາວ. ມາແລ້ວເພິ່ນກະກິນ. ຊິໄດ້ແລ້ວຕິສ່ຳນີ້. ເນາະ ແມ່ຕາຕຽມໃສ່ຈານໄວ້ໃຫ້ແຟນໄປຊີ້ແຫຼະພີ່ນ້ອງ. ຈັກໜ້ອຍເພິ່ນກະມາຮອດແລ້ວ. ເພິ່ນກິນຫຼາຍເນາະ ເພິ່ນບໍ່ຄືເຮົາເດ້. ໃຫ້ແຟນກິນ ດາດຊີ້ນໃຫ້ເພິ່ນເນາະພີ່ນ້ອງເນາະ. ອັນນີ້ຊິເຫຼືອ ແມ່ຕາກະຊິເອົາເຂົ້າຕູ້ເຢັນໄວ້ ຍັງເຫຼືອເອົາເຂົ້າຕູ້ເຢັນໃຫ້ເພິ່ນກັບແຈ່ວປາແດກເນາະພີ່ນ້ອງ. ເຫັນບໍ່ພີ່ນ້ອງ ບາດເວລາເພິ່ນກິນນະ ແຟນແມ່ຕາ ບາດເພິ່ນຊິອຸ່ນ ເພິ່ນກະໃສ່ອັນນີ້ໄດ໋ພີ່ນ້ອງ. ໃສ່ນີ້ລະກະແລ້ວ ໃສ່ເກືອໜ້ອຍໜຶ່ງ ເພິ່ນກິນງ່າຍໆ ກະໃສ່ເບີກໜ້ອຍໜຶ່ງ ແລ້ວໃສ່ອັນນີ້ໂຮຍລົງໄປກັບອັນນີ້ ແລ້ວກະເອົາເຂົ້າໄມໂກງພີ່ນ້ອງ ນີ້ເຫັນບໍ່ ໂຮຍລົງໄປ ແລ້ວກະເຂົ້າໄມໂກງ ກະກິນກັບຊີ້ນດາດລະກະແລ້ວ. ແຟນແມ່ຕາເພິ່ນກິນງ່າຍ ກິນສະບາຍ ແຕ່ແມ່ຕາຢາກກິນຍາກໜ້ອຍໜຶ່ງນີ້. ເອົາໃຫ້ເພິ່ນເນາະພີ່ນ້ອງເນາະ. ນີ້ລະ ໃຫ້ເບິ່ງສ່ຳນີ້ລະ. ນີ້ຈັກເພິ່ນເອີ້ນຫຍັງພາສາລາວ ແມ່ຕາກະບໍ່ຮູ້ພີ່ນ້ອງ. ພາສາຝຣັ່ງເຂົາເຈົ້າເອີ້ນຄູແຢວບໍ ແມ່ນຫຍັງລະ ຟອງດອງ ແມ່ນບໍ່? ແມ່ຕາບໍ່ຮູ້ຈັກເອີ້ນດອກພາສາຝຣັ່ງພີ່ນ້ອງເອີຍ. ມາຢູ່ຝຣັ່ງຫຼາຍປີຊື່ໆ ບໍ່ຮູ້ດອກ. ພາສາຝຣັ່ງກະພໍຮູ້ເລັກໆນ້ອຍໆ ແຕ່ວ່າພາສາລາວແມ່ຕາບໍ່ເຄີຍຄິດຢູ່ເມືອງລາວເນາະພີ່ນ້ອງ ບໍ່ຮູ້ອັນນີ້. ແມ່ຕາກະຊິມາດາດຊີ້ນໃຫ້ແຟນແມ່ຕາເລີຍພີ່ນ້ອງເອີຍ. ໃສ່ລົງໄປໜ້ອຍໜຶ່ງ. ບໍ່ໃສ່ນ້ຳມັນເພິ່ນກະເວົ້າຢູ່ເດ້ ໂອ້ ຄືແຫ້ງແທ້ ບໍ່ແຊບວ່າແຫຼະພີ່ນ້ອງ. ມັນກະຈົບແລ້ວແຫຼະ. ຊີ້ນ. ຫວດນີ້ກາໜຶ້ງເຂົ້າຈັກເປັນຫຍັງພີ່ນ້ອງ ຄືບໍ່ເປັນງານສຸກນະພີ່ນ້ອງ ບາດນີ້ຈັກເປັນຫຍັງ ມັນເປັນແລ້ວມັນກົ້ນມັນຈ້ອມເລີຍເນາະພີ່ນ້ອງເນາະ ກົ້ນມັນນ້ອຍນະ ຕະກີ້ໜຶ້ງບາດດຽວສຸກ ໜຶ້ງບາດດຽວສຸກ ບາດນີ້ຫັ້ນດົນ. ຢາກສຸກຫຼາຍກໍບໍ່ແຊບເລີຍ ແມ່ຕາບໍ່ມັກສຸກຫຼາຍ. ໄດ້ແລ້ວເດ້ແມ່ຕາ ແຕ່ແມ່ຕາເພິ່ນໃຫ້ສຸກໜ້ອຍໜຶ່ງ ແມ່ຕາຫັ້ນໄດ້ລະສ່ຳນີ້ພີ່ນ້ອງເອີຍ ແຕ່ແມ່ຕາເພິ່ນວ່າໃຫ້ມັນສຸກໜ້ອຍໜຶ່ງ ສຸກຫຼາຍແມ່ຕາວ່າມັນບໍ່ແຊບ ມັນຫຍາບນະ ມັນຫຍາບ ມັນແຂງ ມັນວ່າເປັນຕາແຊບຢູ່ເດີພີ່ນ້ອງເນາະ. ແມ່ປ້າລາວວ່າຮອດໂມງ ແຟນແມ່ປ້າມາແລ້ວ ແມ່ປ້າກອດມັນຊິເຢັນ ເດີອີກເດີ. ນີ້ວ່າພີ່ນ້ອງເປັນຕາແຊບບໍ່? ແຊບເນາະ ໄດ້ລະພີ່ນ້ອງເອີຍ ສຸກລະ ສຸກລະມັນກໍບໍ່ແຊບເດ້ ແບບນີ້ພີ່ນ້ອງຈ໋າ. ນີ້ເນາະພີ່ນ້ອງ ດາດຊີ້ນໃຫ້ແຟນສ່ຳນີ້ລະພີ່ນ້ອງເອີຍ ກິນກັບປັດເພິ່ນຫັ້ນແຫຼະພີ່ນ້ອງ ມັກໂກໂລນີບໍ ວ່າຈັ່ງໃດພີ່ນ້ອງເນາະ ຖ້າຈັກໜ້ອຍພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ແມ່ຕາຕຽມແລ້ວລຽບຮ້ອຍລະ ຕັ້ງໂຕະຖ້າແຕ່ກິນບາດນີ້ພີ່ນ້ອງເອີຍ ນີ້ ເຫັນບໍ່ ແກງແມ່ຕາກໍໄດ້ ເຫັນບໍ່ພີ່ນ້ອງ ຕາແຊບຢູ່ບໍ່ພີ່ນ້ອງຈ໋າ ນີ້ກໍແຈ່ວເນາະພີ່ນ້ອງເນາະ ແຈ່ວປາແດກ ໂອ້ຍ ນັ້ນພີ່ນ້ອງເອີຍ ນີ້ກໍດາດຊີ້ນໃຫ້ແຟນແຫຼະ ຜັກເນາະພີ່ນ້ອງເນາະ ຕາກໍໜຶ້ງເຂົ້າຍັງບໍ່ໄດ້ສຸກ ບໍ່ຮູ້ວ່າເປັນຫຍັງ ໜຶ້ງນານສຸກຂະໜາດພີ່ນ້ອງ ຖ້າດົນລະ ເຫັນບໍ່ ກົ້ນຫອດມັນຈ້ອມລະ ບໍ່ຮູ້ວ່າເປັນຫຍັງ ມັນເລິກຫັ້ນນະພີ່ນ້ອງ ລະໜຶ້ງບໍ່ສຸກຈັກເທື່ອ ໂດນ ໄດ້ໄປຊື້ໃໝ່ແຫຼະພີ່ນ້ອງເອີຍ ເນາະພີ່ນ້ອງເນາະ ເຫັນບໍ່ ລໍຖ້າແຕ່ກິນແຫຼະພີ່ນ້ອງເອີຍ ບາດນີ້ເນາະ. ຕາຊິມາຄົນເບິ່ງໝໍ້ເຂົ້າກ່ອນພີ່ນ້ອງເອີຍ ໄປຕື່ມນ້ຳໜຶ້ງອີກ ມັນບໍ່ສຸກນະພີ່ນ້ອງ ຫຼືວ່າເປັນນຳເຂົ້າເກົ່າເນາະພີ່ນ້ອງເນາະ ເຂົ້າເກົ່າແລ້ວມັນແຂງບໍ່ ພຸ້ນນະ ຍັງບໍ່ສຸກພີ່ນ້ອງເອີຍ ຍັງເປັນເຂົ້າສານຢູ່ທາງກົ້ນ. ເອີຍ ເນາະ ຊ່າງເປັນ ຕະກີ້ໜຶ້ງສຸກໄວໆ ບາດນີ້ນີ້ໂລດ ຈັກເປັນຫຍັງ ວ່າແມ່ຕາສົງໄສກົ້ນຫວດນະ ມັນຈ້ອມລົງພີ່ນ້ອງ ຈ້ອມລົງ ເຮົາ ມັນແຕ່ດົນແລ້ວເນາະ ພຸ້ນນະ ຂະໜາດຕິດອັນນີ້ກໍຍັງຜົງຄືຍ້ອຍຢູ່ ບາງທີກໍຊິເປັນນຳເຂົ້າເກົ່າແຫຼະພີ່ນ້ອງ ເຂົ້າແຕ່ດົນແລ້ວນະ ເນາະພີ່ນ້ອງເນາະ ບາງທີກໍຊິເປັນແບບຊັ້ນເດ້. ເອົາ ສຳລັບຄລິບນີ້ແມ່ຕາກໍຊິຂໍຈົບບັນຍາກາດໄວ້ສ່ຳນີ້ເນາະພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປພີ່ນ້ອງ ເຮັງໆ ລວຍໆ ປັງໆ ເດີພີ່ນ້ອງເດີ. ອີກໜຶ່ງແມ່ຕາກໍຂອບອົກຂອບໃຈນຳທຸກທ່ານທີ່ເຂົ້າມາຮັບຊົມ ກົດຕິດຕາມຄລິບແມ່ຕາເນາະ ພີ່ນ້ອງເນາະ ເບິ່ງຄລິບໃຫ້ແມ່ຕາ ເປັນກຳລັງໃຈໃຫ້ແມ່ຕາ ກໍຂອບອົກຂອບໃຈຫຼາຍໆ ພີ່ນ້ອງ. ໄປລະ ບາຍບາຍ ພີ່ນ້ອງເອີຍ.